ແລ້ວໜຶ້ງເຂົ້າໄດ້ຫຍັງກິນແມ່ເຖົ້າ? ຈາລະແວ ຮະ? ໃຊ່ເບິ່ງ ໂອ້ ເອົາບັງ ລູກໃພ້ລາວບໍ່? ລູກໃພ້ເຈົ້າບໍ່? ຜູ້ນີ້ນະ ນ້ອງໃພ້. ສະບາຍດີພີ່ນ້ອງ ສະບາຍດີ FC ມື້ນີ້ກະເຂົ້າມາໝູ່ບ້ານທີ່ວ່າຢູ່ຫ່າງໄກສອກຫຼີກອີກຄືເກົ່າພີ່ນ້ອງເອີຍ ພາພີ່ນ້ອງມາເບິ່ງວິຖີຊີວິດຂອງຊາວບ້ານອີກ. ມາຊຸດນີ້ຝົນກະຕົກຫຼາຍມື້ເລີຍພີ່ນ້ອງ ຫ້າຫົກມື້ລຽນເລີຍ ຝົນຕະຫຼອດເລີຍ ເຮັດໃຫ້ຊາວບ້ານຊາວຊ່ອງບໍ່ຄ່ອຍໄດ້ໄປໄຮ່ໄປສວນພີ່ນ້ອງ ກະຢູ່ເຮືອນ ປົກກະຕິມີແຕ່ມື້ນີ້ແຫຼະ ຕອນຄ່ຳໆ ຈັ່ງຊີ້ລະ ມັນຈັ່ງເອື້ອນໆ ໜ້ອຍໜຶ່ງພີ່ນ້ອງ. ໄດ້ມາແຕ່ໄກບໍ່? ເຮັດຢູ່ເຮືອນ. ພັກຜ່ອນບໍ່ມື້ນີ້? ປະປິ ແຕ່ເບິ່ງເມຍກໍບໍ່ໄດ້ຢຸດເລີຍ. ແລ້ວແລ້ວບໍ່ບັດນີ້? ແລ້ວແລ້ວ ແຍະນຶມ ສະອຸຍບໍ່? ເຮັດໄຮ່ນີ້ຕ້ອງຂະຫຍັນເສຍຫຍ້ານະພີ່ນ້ອງເອີຍ ຖ້າບໍ່ຂະຫຍັນນີ້ກະບໍ່ໄດ້ກິນປານໃດ ແຕ່ລະມື້ຊາວບ້ານຕ້ອງເສຍຫຍ້າຈົນຮອດພຸ້ນແຫຼະ ທຸກມື້ ທຸກມື້ຈົນຮອດເຂົ້າອອກພຸ້ນແຫຼະພີ່ນ້ອງ ຈົນເຂົ້າມັນແກ່ຈັ່ງຢຸດ ເຮັດໄຮ່ກໍໄຮ່ກວ້າງເດ້ເນາະ ປິ ບໍ່ໄດ້ເຮັດຮົ້ວອ້ອມມັນບໍ່? ມານະເມື່ອຍ ລູກຊາຍເດ້ຄືບໍ່ໄປ? ຕະໂຕແລຕະກັບເມຍ ເມຍໃນຂັດພວກຢູ່ແລເປົາເທ ໂຕແລເປົາ ຝົນຕົກຈັ່ງຊີ້ລະໄປຜູ້ດຽວເນາະ ອາຈ້ວຍກໍບໍ່ໄປ ແຕ່ກໍຊ່ວຍໃຫ້ການຕະດັງນັ້ນແຫຼະ ມີແຕ່ຫາເອົາລູກໃພ້ແລ້ວມາຊ່ອຍບາດນີ້ ຫາລູກໃພ້ ກໍບໍ່ປະເດ້ ຫາລູກໃພ້ ປະ ບໍ່ ຫາອີດປີປະລ້ຽງຕິ ຄ່າດອງກໍຈັ່ງບໍ່ຫຼາຍ ອີດປີລ້ຽງ ປີລ້ຽງລະນາເບິ່ງປະເຕ ກະເມົາລະນາເບິ່ງປະເຕ ຫັງຕາກະເມົາລະ ຊ່ຳປີລ້ຽງ ເຮືອນຄົວກະດັງຢູ່ເທິງເຮືອນເລີຍເນາະ. ແລ້ວໜຶ້ງເຂົ້າໄດ້ຫຍັງກິນແມ່ເຖົ້າ? ຈາລະແວ ຮະ? ໃຊ່ເບິ່ງ ໂອ້ ເອົາບັງ ຖືວ່າອາຫານຫຼັກແຫຼະພີ່ນ້ອງ ອາບັງນີ້ຖືວ່າໜໍ່ໄມ້ນີ້ ແກງໜໍ່ໄມ້ນີ້ ເປັນອາຫານຫຼັກຂອງເຂົາເຈົ້າເດ້. ຖ້າວ່າຜູ້ດຸໝັ່ນແດ່ໄປຫາກິນໃສ່ມອງກໍຍັງກະໄດ້ກິນຢູ່ດອກພີ່ນ້ອງ ແຕ່ວ່າຊ່ວງນີ້ຝົນຕົກຂະໜາດພີ່ນ້ອງເອີຍ ຝົນຕົກເກືອບວ່າບໍ່ໄດ້ເອື້ອນເລີຍພີ່ນ້ອງ ຢຸດເປັນ ມີພຽງແຕ່ຊົ່ວໂມງໜຶ່ງເທົ່ານັ້ນ ມື້ໜຶ່ງຝົນຢຸດປະມານຊົ່ວໂມງໜຶ່ງເທົ່ານັ້ນ ກະຝົນຕະຫຼອດເລີຍ ຫ້າຫົກມື້ລຽນມາເລີຍ. ເສຍຫຍ້າມັນກໍບໍ່ຕາຍແລ້ວ ຝົນຕົກເນາະແມ່ເຖົ້າເນາະ ຝົນຕົກແລ້ວເຊ ຝົນເລັດແລ້ວເຊຫຍ້າ ມັນກໍເຊຫຍ້າຢູ່ນີ້ ຫຍ້າກໍມັນກໍຢູ່ກັບທີ່ລະ ອັນນີ້ອຸປະກອນໂຕນີ້ລາວເຮັດເອງເດ້ພີ່ນ້ອງນີ້ ຕົວມວຍນີ້ ລາວສານເອງລາວເດ້ ນີ້ ສານເອງ ໃຊ້ເອງ. ອັນນີ້ກໍເຮືອນຄົວ ກໍສະພາບເຮືອນຄົວກໍແບບນີ້ນະພີ່ນ້ອງ ແມ່ເຖົ້າດີ ບ້ານລະກົນນະພີ່ນ້ອງເອີຍ. ຟ້າຝົນຊ່ວງນີ້ນະ ຖືວ່າບຸກເຂົ້າມາແລ້ວພີ່ນ້ອງເອີຍ ເພາະວ່າໃນຊ່ວງເດືອນນີ້ນະ ໄປຫາເດືອນ 10 ຝົນຈະຕົກທຸກມື້ເລີຍພີ່ນ້ອງ. ຕ ຕົກຈົນຮອດທ້າຍເດືອນ 10 ປະມານວັນທີ 16 17 ຂອງເດືອນ 10 ຫຼືວ່າອອກພັນສາແລ້ວ ຝົນກໍຍັງຕົກຢູ່ພີ່ນ້ອງເອີຍ. ບາງປີນີ້ອອກພັນສາແລ້ວໄປໂດນ ປະມານເດືອນປາຍ ຝົນກໍຍັງຕົກຢູ່ ຖ້າປີໃດຝົນຫຼາຍນະພີ່ນ້ອງ. ແຕ່ວ່າປີໃດຝົນບໍ່ຫຼາຍນະ ຮອດປະມານອອກພັນສາ ຝົນກໍເລີ່ມຢຸດ ຍັງແຕ່ຝົນຝອຍຄ່ອຍໆ ພີ່ນ້ອງເອີຍ. ເຂດນີ້ມັນກໍຢາກ ປະລິມານນ້ຳຝົນກໍຫຼາຍກວ່າກັບເຂດອື່ນແດ່ພີ່ນ້ອງເອີຍ ເພາະວ່າມັນຢູ່ໃກ້ກັບຫວຽດພີ່ນ້ອງ ແປະກັບດິນຫວຽດເລີຍ ເຮັດໃຫ້ຝົນຫວຽດນະມັນເຂົ້າມາ ແລ້ວກະອາກາດກໍຄ້າຍໆແບບຫວຽດເລີຍນະພີ່ນ້ອງ. ແຕ່ວ່າຄວາມຮ້ອນນີ້ອາດຊິບໍ່ຮ້ອນແຮງສ່ຳຫວຽດນາມພີ່ນ້ອງ ຄວາມໜາວກະຊິໜາວບໍ່ສ່ຳຫວຽດ ແຕ່ວ່າອາກາດມັນຈະພໍດີແບບພໍຢູ່ຕະຫຼອດນະພີ່ນ້ອງ. ໜ້າຜາໂຕນີ້ພີ່ນ້ອງ ເປັນໜ້າຜາຫີນທີ່ວ່າບໍ່ມີໃຜສາມາດຂຶ້ນເທິງຈອມພູນັ້ນໄດ້ເດ້ພີ່ນ້ອງເອີຍ. ແຕ່ວ່າສັດປ່ານີ້ຍັງເດ້ພີ່ນ້ອງເອີຍ ປະເພດວ່າເປັນເຍືອງເປັນຫຍັງນີ້ພີ່ນ້ອງ ເຫັນຊາວບ້ານໄດ້ຕະຫຼອດພີ່ນ້ອງ. ໄດ້ກໍບໍ່ແມ່ນວ່າເຂົາເຈົ້າຂຶ້ນໄປລ່າເດ້ພີ່ນ້ອງເອີຍ ເວລາມັນລົງມາກິນເຂົ້າໄຮ່ຢູ່ລຸ່ມຕີນບ້ານນີ້ ເຂົາເຈົ້າຈຶ່ງໄດ້ ຖືກແຮ້ວເຂົາເຈົ້ານະພີ່ນ້ອງ. ຖ້າວ່າມັນບໍ່ລົງມາ ມັນກະ ຊາວບ້ານປະຊາຊົນຂຶ້ນບໍ່ໄດ້ດອກ ໜ້າຜາໂຕນີ້ມັນສູງມັນຊັນພີ່ນ້ອງເອີຍ. ຝົນແບບນີ້ ຊາວບ້ານກໍນັ່ງຈຸ້ມກັນເລີຍພີ່ນ້ອງເອີຍ ຈຸ້ມກັນລົມກັນ ຈະບໍ່ຄ່ອຍໄດ້ໄປທາງໃດພີ່ນ້ອງເອີຍ. ລູກໃພ້ລາວບໍ່? ລູກໃພ້ເຈົ້າບໍ່? ຜູ້ນີ້ນະ ນ້ອງ ນ້ອງໃພ້. ເອີ ຜູ້ນີ້ກໍນ້ອງໃພ້ບໍ່? ຜູ້ນີ້ກໍດີ. ໜາວໆ ມື້ນີ້ກໍດັງໄຟຜິງບໍ່? ເຈົ້າກໍດັງຄືຕອຍດຽວນະ ບໍ່ຮູ້ເລີຍ. ມີແຕ່ຜູ້ນີ້ຮູ້ ແມ່ເຖົ້າຮູ້ໜ້ອຍໜຶ່ງ. ໃຜຮູ້ສາມຄົນນີ້? ຜູ້ນີ້ຮູ້ໜ້ອຍໜຶ່ງ ແມ່ເຖົ້າຮູ້ໜ້ອຍໜຶ່ງເນາະ. ນີ້ເດ້ ຜູ້ນ້ອຍກວ່າໝູ່ນີ້ຮູ້ບໍ່? ບໍ່ຮູ້ເລີຍຜູ້ນີ້ ຜູ້ນ້ອຍຍັງບໍ່ໄດ້ຮູ້ ບໍ່ຮູ້ເວົ້າເລີຍ. ຝົນຕົກແບບນີ້ ເຂົາເຈົ້າກໍມີແຕ່ນັ່ງຊຸມກັນແບບເວົ້າພື້ນກັນພີ່ນ້ອງເອີຍ. ກໍບໍ່ມີກິດຈະກຳຫຍັງທີ່ເຂົາເຈົ້າທຳເດ້ພີ່ນ້ອງເອີຍ. ມີບາງຄອບຄົວກໍໄດ້ດັງໄຟຜິງພີ່ນ້ອງ. ພາພີ່ນ້ອງໄປເລາະທາງເບື້ອງໜ້າອີກໜ້ອຍໜຶ່ງເດີພີ່ນ້ອງເອີຍ. ເຂົ້າມາທາງໃນບ້ານນີ້ກໍແບບຢາກເປື້ອນໆ ແນວໜຶ່ງພີ່ນ້ອງ ເພາະວ່າຝົນໜັກອີ່ຫຼີພີ່ນ້ອງເອີຍ. ກັນຍັງດີກວ່າຂອບເຂດທີ່ວ່າເປັນດິນຊາຍເດ້ພີ່ນ້ອງເອີຍ. ຖ້າວ່າໝູ່ບ້ານເປັນດິນຊາຍນີ້ແຮງ ແຮງຊິເປື້ອນຂະໜາດພີ່ນ້ອງ ເພາະວ່າມັນມີມູນສັດແດ່. ແຕ່ວ່າອັນນີ້ເປັນໝູ່ບ້ານທີ່ວ່າສູງ ມີຫີນແດ່ພີ່ນ້ອງ. ບ້ານນີ້ຍັງມີເຮືອນທີ່ວ່າເກົ່າແກ່ດັ້ງເດີມຫຼາຍເດ້ພີ່ນ້ອງເອີຍ. ບໍ່ຄ່ອຍຈະມີເຮືອນແບບຍຸກໃໝ່ພໍປານໃດບ້ານນີ້ພີ່ນ້ອງເອີຍ. ສ່ວນຫຼາຍຈະເປັນເຮືອນແບບກະຕູບ ແລ້ວກະມຸງຫຍ້າ. ຖ້າຫຼັງໃດບໍ່ມຸງຫຍ້າ ມຸງສັງກະສີ ກໍແຕ່ວ່າຍັງເປັນຝາໄມ້ເຫ້ຍຢູ່ພີ່ນ້ອງ. ເຮືອນຫຼັງໃຫຍ່ນີ້ກໍວ່າສັງເກດກໍຄືຊິແມ່ນມີສອງສາມຫຼັງເທົ່ານັ້ນລະ. ລົງໄປທາງລຸ່ມທາງນັ້ນພີ່ນ້ອງ ຈະເປັນເຄື່ອງປູກເຂົາເຈົ້າເດ້ພີ່ນ້ອງນະ ເຄື່ອງປູກ. ແລ້ວກະລົງໄປອີກໜ້ອຍໜຶ່ງກໍເປັນນ້ຳເຊພີ່ນ້ອງ. ບ້ານເຂົາເຈົ້າຈະແປະຢູ່ກັບນ້ຳເຊເລີຍພີ່ນ້ອງເອີຍ. ນີ້ແຫຼະຄືບ້ານທີ່ວ່າສ້າງຂຶ້ນດ້ວຍພູມປັນຍາ ເປັນບ້ານທີ່ບໍ່ໄດ້ເພິ່ງຕະປູເລີຍໄດ໋ພີ່ນ້ອງເອີຍ. ໃສ່ເຊືອກໃສ່ເຄືອມັດເອົາ ແລ້ວກະໂຕຊິມຸງກະເອົາຫຍ້າຄາ ແລ້ວກະຈັກຕອກສານມັດ ສ່ຳນີ້ກໍສາມາດຢູ່ໄດ້ແບບມີຄວາມສຸກ ຢູ່ໄດ້ກໍກຸ້ມຫຼາຍປີເຕີບແລ້ວພີ່ນ້ອງ ປະມານຢູ່ 5 ປີ ຫຼື 6 ປີເມືອພຸ້ນໃດ. ປະຊາກອນໃນໝູ່ບ້ານນີ້ພີ່ນ້ອງ ກໍຊິບໍ່ຫຼາຍປານໃດພີ່ນ້ອງເອີຍ ລວມເບິດເດັກນ້ອຍ ເຖິງເດັກນ້ອຍ ເຖິງຜູ້ໃຫຍ່ ລວມເຖິງຜູ້ໄປເຮັດວຽກ ລວມເຖິງຜູ້ຢູ່ບ້ານ ປະມານວ່າ ບ່າວສົມບູນປະມານກໍຊິປະມານໝ່ອງ 100 ກວ່າໆ 100 ກວ່າຄົນນີ້ພີ່ນ້ອງເອີຍ. ສຳລັບປະຊາກອນບ້ານນີ້ນະ ເພາະວ່າມັນເປັນບ້ານທີ່ວ່າ ບ້ານທີ່ນ້ອຍນີ້ພີ່ນ້ອງເອີຍ ເຂົາເຈົ້າຍ້າຍອອກແດ່ ແລ້ວກະໄປທຳງານແດ່ພີ່ນ້ອງ ເຮັດໃຫ້ປະຊາກອນຍັງເຫຼືອໜ້ອຍນະພີ່ນ້ອງ. ປະຊາກອນ 100 ກວ່າຄົນ ຍັງເຫຼືອກໍຊິປະມານ 80 ປາຍຄົນເທົ່ານັ້ນລະພີ່ນ້ອງເອີຍ ລວມເຖິງເດັກນ້ອຍ ເຖິງຜູ້ໃຫຍ່. ສະອອນທຳມະຊາດ ສະອອນຕົ້ນໄມ້ໃບຫຍ້າພີ່ນ້ອງເອີຍ ຂຽວຕະຫຼອດປີເລີຍ. ມາແຖວນີ້ກໍເປັນຄອກສັດພີ່ນ້ອງ ຄອກງົວເຂົາເຈົ້າ. ງົວນີ້ກໍບໍ່ໄດ້ຜູກດອກພີ່ນ້ອງ ເຮັດຄອກຮົ້ວອ້ອມໄວ້ຊື່ ແລ້ວກໍໄລ່ເຂົ້າຍາມແລງນະ. ພີ່ນ້ອງສັງເກດເບິ່ງນີ້ ມາທາງນີ້ເປັນສວນຄົວພີ່ນ້ອງ ສວນເຂົາເຈົ້າອ້ອມຂ້າງບ້ານ ປູກມັນຕົ້ນ ພີ່ນ້ອງສັງເກດເບິ່ງ ງາມໆນະພີ່ນ້ອງເອີຍ. ປຸຍບໍ່ໄດ້ໃສ່ພໍເມັດ ແຕ່ວ່າປູກມັນສຳປະຫຼັງນີ້ງາມແທ້ໆພີ່ນ້ອງ. ປູກປະປູກຖິ້ມ ມີແຕ່ບໍ່ໄດ້ເສຍຫຍ້າຊ້ຳພີ່ນ້ອງເອີຍ ເພາະວ່າໂຕນີ້ມັນເປັນດິນຊາຍ ບໍ່ວ່າແຄມນ້ຳເຊນີ້ພີ່ນ້ອງ ມັນກໍເລີຍບໍ່ໄດ້ເສຍຫຍ້າ ມັນມີດິນຊາຍ ແຕ່ວ່າມັນຕົ້ນນີ້ງາມຂະໜາດພີ່ນ້ອງ. ລົງມານີ້ເປັນທ່ານ້ຳປະຈຳບ້ານພີ່ນ້ອງ ທ່ານ້ຳໃຊ້ເຂົາເຈົ້ານະ ຊາວບ້ານເຂົາເຈົ້າກໍຈະລົງມາຈຸດນີ້ພີ່ນ້ອງ. ຍ່າງລົງມາແຕ່ບ້ານລົງມາກໍບໍ່ໄດ້ໄກເດ້ ປະມານ 20 ແມັດຫັ້ນນະພີ່ນ້ອງ. ລົງມານີ້ຈະເປັນນ້ຳເຊເມືອງຮຽງພີ່ນ້ອງເອີຍ. ນ້ຳຍັງວ່າຍັງບໍ່ທັນຂຶ້ນປານໃດພີ່ນ້ອງ ເຖິງແມ່ນຝົນຈະຕົກຕະຫຼອດກໍຢ່າ ແຕ່ຖ້າຝົນບໍ່ຕົກຢູ່ຫວຽດ ນ້ຳມັນກໍບໍ່ຂຶ້ນໃນແຖວນີ້. ພໍຕົກຍາມແລ້ງຍາມເຢັນພີ່ນ້ອງ ປະຊາຊົນສາມາດຈະລົງໃສ່ຕຶກແຫໃສ່ມອງແຄ່ນີ້ລະ ຄືວ່າປູປານານ້ຳນີ້ກໍຍັງພໍໄດ້ກິນຢູ່ເດ້ພີ່ນ້ອງເອີຍ. ແຕ່ຖ້າເພິ່ນຢາກໜໍ່ໄມ້ ຢາກຜັກກູດຜັກໜາມກໍໄປທາງນັ້ນພີ່ນ້ອງ ໄປປ່າຂ້າງເຊເບື້ອງນັ້ນ ມີຄົບ ໜໍ່ຫວາຍ ໜໍ່ໄມ້ ຜັກກູດ ຜັກໜາມ ເຜືອກ ມັນ ຖືວ່າຄົບຢູ່ຈຸດນັ້ນພີ່ນ້ອງ. ວິວນີ້ງາມຫຼາຍພີ່ນ້ອງເອີຍ. ອ້າວ ພີ່ນ້ອງ ສຳລັບຄລິບນີ້ ບ່າວສົມບູນກະເລາະຮອບໃນບ້ານ ແລ້ວກະຊົນບ້ານ ເບື້ອງນັ້ນເບື້ອງນີ້ ໃນຊ່ວງທີ່ວ່າຝົນຕົກ ຊາວບ້ານກະບໍ່ຄ່ອຍໄດ້ໄປໃສພີ່ນ້ອງເອີຍ ເຂົາເຈົ້າຈະຢູ່ເຮືອນ ບາງສ່ວນກະໄປເສຍຫຍ້າຢູ່ໜ້ອຍໜຶ່ງ ແຕ່ວ່າບາງສ່ວນກະຢູ່ບ້ານຢູ່ເຮືອນພີ່ນ້ອງ. ສຳລັບຄລິບນີ້ກະຂໍຝາກໄວ້ເທົ່ານີ້ພີ່ນ້ອງ. ກະຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈ.